ບາຍດີ, ນ້ອງເອງມີຊື່ວ່ານາງ ພອນມີ ພອນມາຈິດ, ຮຽນຢູ່ວິທະຍາໄລເຕັກນິກແຂວງວຽງຈັນ, ຫ້ອງ BC12 ພາກວິຊາບໍລິຫານທຸລະກິດ ສາຂາຄອມພິວເຕີ. ຈະມາອະທິບາຍກ່ຽວກັບການຂຽນໂຄດຂອງບັ້ງຊຸດ ຕັ້ງບັ້ງ 2 ຫາບັ້ງ 9 ເນາະ. ໜ້າຕາຈະເປັນແບບໃດ ເຮົາກໍໄປເບິ່ງນຳກັນ. ໜ້າຕາຂອງໂປຣແກຣມກໍຈະເປັນໜ້າຕາແບບນີ້ເນາະ. ອັນນີ້ກໍຈະເປັນພາກສ່ວນຫົວຂອງໂປຣແກຣມເນາະ. ຖ້າເຮົາຢາກຮູ້ວ່າເຮົາຂຽນຖືກຫຼືຜິດ, ເຮົາກໍຄອມພາຍເບິ່ງ. ມັນກະຈະເປັນຖືກ ແລ້ວມັນກະຈະເປັນສູນເນາະ. ເຮົາໄປຣັນເບິ່ງວ່າຖືກຫຼືຜິດ. ໜ້າຕາຂອງຜົນຣັນກໍຈະເປັນແບບນີ້, ຕັ້ງບັ້ງ 2 ຫາບັ້ງ 9. ການຂຽນໂຄດຮັບຄ່າຂອງບັ້ງຊຸດກໍໝົດພຽງເທົ່ານີ້. ຖ້າຫາກວ່າຜິດພາດ ຫຼື ບໍ່ຄົບຖ້ວນປະການໃດ ກໍຂໍໂທດຂໍອະໄພມາຍັງທີ່ນີ້ດ້ວຍ. ຂໍຂອບໃຈ.